ຕາມົນຄິດວ່າມັນຜິດບໍ່ສຳລັບຫຼາຍໆຄົນທີ່ວ່າຢາກປ່ຽນແປງຕົວເອງເນາະ? ຄືເມື່ອກີ້ລາວເວົ້າເລື່ອງຂອງການແບບວ່າເຮັດໃຫ້ຕົວເອງດີຂຶ້ນ ບາງເທື່ອມັນອາດຈະໄປກ່ຽວຂ້ອງກັບການທີ່ວ່າໄປເສີມເຕີມແຕ່ງ ແບບຄືມາລິຕາອາດຈະຢາກໄປເຮັດດັງ ຢາກໄປສີດປາກ ຫຼືວ່າແບບອາດຈະແບບວ່າຢາກເສີມນົມອີ່ຫຍັງຈັ່ງຊີ້ນະ. ໃນມຸມຂອງຕາມົນ ຕາມົນຄິດວ່າມັນຜິດບໍ່ ແລ້ວມັນເປັນການທີ່ວ່າເຮົາແບບ follow ຫຼືວ່າເຮົານຳຕາມ beauty standard ຫຼືບໍ່ ໃນຄວາມຄິດຂອງຕາມົນ? ສຳລັບຕາມົນເນາະ ຄິດວ່າກໍບໍ່ຜິດເນາະ ກໍເປັນສິດສ່ວນໂຕຂອງແຕ່ລະຄົນ ແຕ່ວ່າທັງນີ້ທັງນັ້ນຫັ້ນນະ ຄືບາງຄົນທີ່ວ່າມັກໃນຮູບໜ້າຂອງຕົວເອງຢູ່ແລ້ວ ແຕ່ວ່າຍ້ອນວ່າ ອຸ້ຍ ອັນ ສັງຄົມເນາະ ຝົນໄປເຕີມໃນຟິລເລີນະ ແຕ່ທັງທີ່ຝົນຫັ້ນແບບມັກ ບໍ່ໄດ້ຢາກ ຫຼືວ່າມັກຢູ່ແລ້ວ ແຕ່ວ່າຄືແບບເຮົາໄປຟັງຄຳຄົນອື່ນມາ ແລ້ວກາຍເປັນວ່າເຮົາຕ້ອງຢາກເຕີມເພື່ອຄົນອື່ນຫັ້ນນະ ໂຕນີ້ກໍຕ້ອງໄດ້ພິຈາລະນາ ຕ້ອງພິຈາລະນາເນາະ. ແມ່ນ ເພາະວ່າຄືແບບເລື່ອງເສີມ ແບບເສີມດັງບໍ່ ຫຼືວ່າເຮັດອີ່ຫຍັງ ແນ່ນອນມັນເປັນເລື່ອງສັນຍະກຳ ເລື່ອງໄດ້ຜ່າຕັດ ກໍຄືຖ້າເຮົາມີອີ່ຫຍັງມາແບບແປກປອມຢູ່ໃນຮ່າງກາຍ ແນ່ນອນມັນຕ້ອງມີ ເຂົາເອີ້ນວ່າ side effect ຢູ່ແລ້ວ ເອຟເຟັກບາງຢ່າງ ສະນັ້ນເຮົາຕ້ອງໄດ້ສຶກສາ ສຶກສາດີໆ ແລ້ວກະຕ້ອງຍອມຮັບນຳ ຄືອັນນີ້ກະຍັງແບບຍອມຮັບບໍ່ໄດ້ທີ່ຈະແບບມີອີ່ຫຍັງແບບຢູ່ໜ້າຕົວເອງເທື່ອຫັ້ນນະ ກະຢາກເຮັດຢູ່ໃດ໋ ແບບຢາກເຮັດຢູ່ ແຕ່ວ່າເຮົາຄິດໄປຄິດມາ ບາງທີໜ້າສ່ຳນີ້ເຮົາກະຮູ້ສຶກວ່າເຮົາກະພໍໃຈແລ້ວຫັ້ນນະ ຖ້າວ່າພໍໃຈແລ້ວ ມັນກະບໍ່ເປັນຫຍັງ ຖ້າເຮົາໝັ້ນໃຈ ແລ້ວກະຮັກແບບໃນໜ້າຕົວເອງແລ້ວຫັ້ນນະ.